ບໍ່ໄດ້ມາຫຼາຍມື້ແລ້ວ ເຮືອນນ້ອງຊາຍກັບພີ່ນ້ອງ. ມາບາດນີ້ຄືວ່າຊ່າງຫາກໍມາກໍ່ດຳມື້ນີ້ ຄືມາໄວແທ້ນີ້ພີ່ນ້ອງ. ຜູ້ເທຄັນ ຄານແລະທັງເທິງນີ້ຊິໃສ່ເຫຼັກພີ່ນ້ອງເອີຍ. ໂດຍ ເຮືອນຄົວເນາະ ຈັ່ງບໍ່ອັບເນາະ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ເປີດພາບມາຍາມແລງພີ່ນ້ອງ ຫຼັງຈາກເຂົ້າມາແຕ່ເຮືອນສາວນ້ອຍ ບໍ່ແມ່ນ ເຂົ້າມາແຕ່ເຮືອນສາວສາພີ່ນ້ອງ. ມາແວ່ຫາສາວນ້ອຍໜ້ອຍໜຶ່ງ ແລ້ວກໍເຂົ້າມາພີ້ເລີຍພີ່ນ້ອງ. ບໍ່ໄດ້ມາຫຼາຍມື້ແລ້ວ ເຮືອນນ້ອງຊາຍກັບພີ່ນ້ອງ. ມາບາດນີ້ຄືວ່າຊ່າງຫາກໍມາກໍ່ດຳມື້ນີ້ ຄືມາໄວແທ້ນີ້ພີ່ນ້ອງ. ຜູ້ ວ້າໂຕ ໝາກຫຍັງຫັ້ນ ໝາກຫຍັງ. ໂອ້ ພໍດີເຂົ້າມາກໍຊ່າງເພິ່ນກໍເມືອແຫຼະພີ່ນ້ອງເອີຍ. ທາງຊ່າງເພິ່ນກໍເມືອ ປ້າ ເພິ່ນກໍ່ແລ້ວແຫຼະເດ້ພີ່ນ້ອງ. ທາງຂ້າງນີ້ກໍເຫຼືອຢູ່ປະມານແມັດປາຍ ແມັດປາຍພຸ້ນແຫຼະພີ່ນ້ອງ. ໂອ້ ໄວອີ່ຫຼີພີ່ນ້ອງເອີຍ. ສາວແຫຼມນ້ອຍບໍ່ໄດ້ມາ ຊ່ວງນີ້ອອກໄປທາງເຮືອນສາວສາ ແລ້ວກໍບໍ່ໄດ້ພາກັນມາ ວ່າຊິມາຂັດບານປະຕູຊ່ອຍເພິ່ນຢູ່ ໂຕບານທີ່ເອົານອນໄວ້ແຖວນັ້ນ ຢາກຂັດໃຫ້ມັນລະອຽດ ເວລາທາສີມັນຈັ່ງງາມແຫຼະພີ່ນ້ອງ. ແຕ່ຍັງບໍ່ທັນມີເວລາມາຊ່ອຍນ້ອງ ໂຕບ່ອນເພິ່ນຕັ້ງແລ້ວນີ້ກໍຊິພາກັນຂັດຄືກັນ ບ່ອນເພິ່ນຕັ້ງແລ້ວພຸ້ນແຫຼະ. ບານມຸງກົບໃຫຍ່ກໍໄດ້ພີ່ນ້ອງ ມື້ວ່າງໆພຸ້ນແຫຼະ ເພາະວ່າຍັງເຮັດຕູບສາວສາກໍຫາກໍແລ້ວມື້ນີ້ ມື້ອື່ນລາງເທື່ອກໍຊິພາກັນໄປຍ້າຍເຄື່ອງຂຶ້ນຊ່ອຍລາວແຕ່ເຊົ້າ. ແຕ່ວ່າຊິພາກັນເຮັດຕູບພໍ່ເຖົ້າຄູນກໍຄືວ່າຍັງຖ້າໄດ້ງົບສາກ່ອນພີ່ນ້ອງເອີຍ ຈັ່ງຊິພາກັນໄປເຮັດຊ່ອຍລາວພີ່ນ້ອງເອີຍ. ມື້ນີ້ກໍເລີຍມາແວ່ທາງເຮືອນນ້ອງຊາຍກ່ອນ ມາບາດນີ້ລະ ປາດໂຕ ພີ່ນ້ອງເອີຍ. ຕົກໃຈເລີຍ ຄືວ່າເພິ່ນໄດ້ຍິນຂ່າວວ່າຫາກໍມາກໍ່ ຄືໄວແທ້ດອກ. ສະບາຍດີເດີພີ່ນ້ອງເອີຍ ມາພໍ້ກັນຢູ່ພີ້ມື້ນີ້ພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ນ້ອງຊາຍເພິ່ນຄາວຽກ ກໍເລີຍບໍ່ໄດ້ອອກໄປທາງເຮືອນສາວສາ. ນີ້ ບ່າວພາມີບໍ່ໄດ້ອອກໄປຫາເອື້ອຍສາຊ້ຳພີ່ນ້ອງເອີຍ ເຮືອນເພິ່ນແລ້ວແລ້ວເນາະ. ໂດຍ ແລ້ວແລ້ວ ຈັ່ງຊິພາອອກໄປແຕ່ເຊົ້າພີ່ນ້ອງ. ໂດຍ ໂດຍ ໄປຂຶ້ນເຮືອນ ງາມ ງາມ. ເພິ່ນມາກໍ່ມື້ໃດນີ້ນ້ອງຊາຍນີ້ນະ? ກໍ່ເຊົ້ານີ້. ປາດໂຕ ໄວ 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 ຄັກອີ່ຫຼີພີ່ນ້ອງເອີຍ. ປາດໂຕ ນີ້ເພິ່ນກໍ່ກະບໍ່ໄດ້ເປື້ອນໄດ໋ພີ່ນ້ອງ ເບິ່ງນີ້ ງາມຄືຫຍັງນີ້. ສະບາຍດີເດີຊ່າງລາວເດີ. ໂອ້ ເບິ່ງໄດ໋ພີ່ນ້ອງ ໂອ້ ເອີ້ນໃສ່ກັນຄືເກົ່າພີ່ນ້ອງ. ງາມອີ່ຫຼີ ທັງເຮືອນຄົວ ບັດແອ້ມແລ້ວກໍກວ້າງເນາະນ້ອງຊາຍເນາະ. ໂດຍ ໂອ້ ບັດເພິ່ນກໍ່ແລ້ວພັດກວ້າງແທ້ໄດ໋ພີ່ນ້ອງເອີຍ ທັງເຮືອນຄົວກໍໄດ້ ເຮືອນຄົວພີ່ນ້ອງ ເຮືອນຄົວກັບຫ້ອງນ້ຳພີ່ນ້ອງ. ນີ້ຫັ້ນເພິ່ນຊິເທຄານ. ໂດຍ ເທຄານ ຄານແລະທັງເທິງນີ້ຊິໃສ່ເຫຼັກພີ່ນ້ອງເອີຍ. ໂດຍ ເຮືອນຄົວເນາະ ມັນຈັ່ງບໍ່ອັບເນາະ. ຄືຂອງແມ່ເຖົ້າດອນເດີ. ໂດຍ ມັນຈັ່ງລະບາຍອາກາດພີ່ນ້ອງເອີຍ. ໂດຍ ໂທ້ ມາພີ້ກະ ອັນນີ້ຫັ້ນແມ່ນເຮືອນຄົວເບິດເລີຍນີ້ນະ. ເຮືອນຄົວເບິດຂາຍນີ້ ໂຕນັ້ນຫ້ອງນ້ຳເນາະ. ແມ່ນ ມານີ້ເພິ່ນກໍກໍ່ແລ້ວ ເພິ່ນກໍເທຄານພີ່ນ້ອງ. ໂດຍ ຜູ້ເພິ່ນເທຄານໄວ້ແລ້ວພີ່ນ້ອງ. ເທຄານແຫຼະ ທາງເຂົ້າຫ້ອງນ້ຳທາງນີ້. ທາງເຂົ້າຫ້ອງນ້ຳທາງນີ້ ສົມມຸດລົງມາແຕ່ເຮືອນໃຫຍ່ເນາະ. ແມ່ນ ງາມບໍ່ເຮືອນນີ້ນະ. ລົງມາແຕ່ເຮືອນໃຫຍ່ກະ ເຮືອນໃຜນີ້ ໂຕມາໃສ່ນີ້ ອັນຊິມີປະຕູແຖວນີ້ພີ່ນ້ອງ ປະຕູຫວ່າງນີ້. ຫ້ອງນ້ຳຫ້ອງໃນພີ່ນ້ອງເອີຍ ປະຕູຢູ່ນີ້. ປະຕູຢູ່ນີ້ບໍ່? ແມ່ນ ປະຕູຢູ່ນີ້ພີ່ນ້ອງເອີຍ ພໍດີລົງມາເຮືອນຄົວ ລົງມາຫ້ອງນ້ຳ ພໍດີເລີຍພີ່ນ້ອງເອີຍ. ນີ້ກໍຫ້ອງນອນພີ່ນ້ອງ ຫ້ອງນອນ ນີ້ ຫ້ອງນອນຫ້ອງນີ້ພີ່ນ້ອງເອີຍ ໄວ້ຍາມແຂກຄົນມາ ຫຼືວ່າພີ່ນ້ອງມາແຕ່ທາງອື່ນກໍພໍໄດ້ນອນພີ່ນ້ອງເອີຍ. ວ່ານ້ອງນຸ່ງມາເຂົາຢາກນອນກໍພໍໄດ້ນອນ. ແມ່ນ ເທື່ອເຮົາລະຕີເພິ່ນມາ ເພິ່ນບໍ່ຢາກນອນນອກກໍເຂົ້າມານອນໃນນີ້. ໂດຍ ເພາະມັນກວ້າງ. ມາເດີເທວເດີ. ກວ້າງ ຢ້ານຫູ. ຫ້ອງນີ້ພີ່ນ້ອງ ບັດນີ້ຫ້ອງ ບ່າວພາມີພີ່ນ້ອງເອີຍ ຫ້ອງບ່າວພາມີໂຕນີ້ ຢ່າເຂົ້າໄປນະ ຢ່າເຂົ້າໄປລູກ ຢ້ານຜູ້ນີ້ນ້ອຍນີ້ຢາກເຂົ້າໄປນຳຫັ້ນເດຫະ ຢ່າໄປຈ້ອງເດີ. ເທຄານແຫຼະພີ່ນ້ອງ ເປັນເທຄານຫາກະແລ້ວເດ້ພີ່ນ້ອງ ເພິ່ນຫາກະເມືອຈັກນີ້. ຫ້ອງນອນກວ້າງ 3 ແມັດ 50 ບໍ່? 3 ແມັດ 50 ຄູນ 3 ແມັດ 50. ໂດຍ ເฮ้ ພີ່ນ້ອງເອີຍ ອອກມາພີ້ມາ ບັດນີ້ມາ. ໂຕ ພີ່ນ້ອງເອີຍ ງາມບໍ່ເອື້ອຍແຫຼມ? ງາມ ງາມ ເພິ່ນກໍ່ຂຶ້ນລະອຽດຄັກຄືຫຍັງນີ້ພີ່ນ້ອງ ກ້ອນດິນບລັອກກະພຽງຈຶດເລີຍ ຄັກໆໆ ພີ່ນ້ອງ. ໂອ້ ອັນນີ້ຫາແມ່ນຫ້ອງໂຖງເລີຍພີ່ນ້ອງເອີຍ ຫ້ອງໂຖງພີ່ນ້ອງເບິ່ງ ເລີຍເນາະ. ເລັກນ້ອຍຊິຖອຍມາທາງນີ້ກ່ອນ ແມ່ນ ຊິເຮັດປະຕູຢູ່ຫວ່າງນີ້ແຫຼະພີ່ນ້ອງ ຕູໃຫຍ່ ປະ ຕູ້ໃຫຍ່ຢູ່ນີ້ ລະບຽງ ຫຍັບມານີ້ຫ້ອງໜຶ່ງ ລະບຽງນີ້. ແມ່ເຖົ້າຄືຊິນອນແບບນອນຫຼິ້ນແຫຼະເນາະ ກາງເວັນ. ແມ່ນຫັ້ນແຫຼະ ແມ່ເຖົ້າເພິ່ນກໍຄືຊິນອນຫຼິ້ນຫັ້ນແຫຼະນີ້ ປູກະເບື້ອງແລ້ວ ກະໂລແລ້ວນີ້ ປາດໂທ້ ຊ່ຳເພິ່ນຊິນອນ. ບັນຍາກາດຕອນແລງລະພີ່ນ້ອງ ຄ່ຳ ໆ ຈັກຊິຮອດຂັ້ນຕອນໃດພີ່ນ້ອງເອີຍ. ໂດຍ ເຊົ້ານີ້ກະຈ່າຍຄ່າຊ່າງ 22,000. ໂດຍ ໂຕເທິງນີ້ບໍ່ 22,000? ທັງມຸງ ທັງຈອດເຫຼັກ ທັງຕໍ່ເຮືອນຄົວ. ໂດຍ ໂດຍ ກະຖ້າວ່າເວົ້າເສຍແບບວ່າຜູ້ມີເງິນແດ່ກໍພໍຈ້າງສ່ຳນີ້ເນາະ. ໂດຍ ແຕ່ເຮົາກໍວ່າແພງຢູ່ພີ່ນ້ອງເອີຍ ເພາະລາຄາກໍຍ່ອມເຍົາຢູ່. ໂດຍ ພໍຈ້າງຢູ່ພີ່ນ້ອງເອີຍ ພໍຈ້າງພໍໄປພໍມາຢູ່ເນາະ. ແມ່ນ ສ່ຳນີ້ກໍໄດ້ ເພິ່ນກໍຫຼຸດໃຫ້ຢູ່. ລົດໃຜເນາະ ລົດໃຜເນາະມາ ຖາມເພິ່ນກ່ອນ ເພິ່ນມາວຽກເພິ່ນ. ເງິນພາສີບໍ່? ອັນໃດເກາະ? ເກັບເງິນພາສີອັນຫຼັງນະ. ໂອ້ ຈ້າງບອກວ່າຢູ່ພີ້. ເອົາຢູ່ພີ້ບໍ່? ເທົ່າໃດເກາະ? ເພິ່ນມາເອົາເງິນຄ່າສີທາກັນໝ້ຽງເຮືອນ ທັງເຮືອນແມ່ບິ້ງພຸ້ນແຫຼະພີ່ນ້ອງ. ພໍດີເອົານຳບ່າວພາມີຢູ່ພີ້ພີ່ນ້ອງເອີຍ. ພໍດີເພິ່ນມາເອົາເງິນ ເກັບເງິນຄ່າສີ ທັງທາສີກັນໝ້ຽງທັງນັ້ນພີ່ນ້ອງ. ຜູ້ເປັນສີດຳທັງນັ້ນ ຜູ້ກົກໝາກມີ້ເພິ່ນກໍກຳລັງປູກພີ່ນ້ອງ. ຫາກະປູກວານຊືນນີ້ງາມເລີຍ ຄືນເລີຍເດ້ພີ່ນ້ອງ. ນີ້ຂຽວຄັກປານຫຍັງ. ກົກໝາກມີ້ໂຕນີ້ ກົກໝາກກະທັນ ແຈເບື້ອງນັ້ນ ແຕ່ບໍ່ທັນພາກັນມີເວລາສະດິນພີ່ນ້ອງເອີຍ. ໂຕນັ້ນກົກໝາກກະທັນທັງນັ້ນ ກະທັນເປັນໝາກແລ້ວເດ້ພີ່ນ້ອງ. ກະທັນໄຮ້ໜາມ ເພິ່ນວ່າກະທັນບໍ່ມີໜາມ. ລົງມາລູກ ລົງມາ. ມີແຕ່ແລ້ວວຽກແລ້ວງານພຸ້ນແຫຼະພີ່ນ້ອງ ຈັ່ງພາກັນສະດິນຊ່ອຍກັນມື້ວ່າງໆ ພີ່ນ້ອງເອີຍ. ທາງເຮືອນບ່າວພາມີພີ່ນ້ອງ ເພາະວ່າຍັງຄາເຄື່ອງກະຢາຍໄວ້ຢູ່ ເຄື່ອງທີ່ຊ່າງເພິ່ນເຮັດວຽກເຮັດງານໃຫ້ພີ່ນ້ອງ. ເພິ່ນກໍມາປູກໄວ້ໝາກກະທັນກົກນີ້ ເວລາສະດິນໄປມັນກະແປນເອງມັນດອກພີ່ນ້ອງເອີຍ. ງານຜັກກະສະໄວ້ແຕ່ມື້ນັ້ນ ກໍບໍ່ທັນໄດ້ພາກັນປູກ ຍັງຄາວຽກພີ່ນ້ອງເອີຍ. ອອກໄປທາງນອກແລ້ວກະພາໄປເຮັດຊ່ອຍທາງອື່ນກ່ອນພີ່ນ້ອງ ເພາະເພິ່ນມີບ່ອນຢູ່ບ່ອນເຊົາ ປະສາກ່ອນວຽກເຮືອນກໍໄດ້ ທາງບ່າວພາມີກໍໄດ້. ສາວເລັບນ້ອຍກໍຢຸດຄືກັນ ມີແຕ່ມື້ພໍ່ອ້າຍເທວພັກກະຊິກໍ່ກຳແພງເຮືອນຄືເກົ່າພີ່ນ້ອງເອີຍ. ຄ່ອຍເຮັດໄປ ມື້ໃດບໍ່ໄດ້ອອກໄປທາງນອກກໍຈັ່ງເຮັດ. ທາງໜ້າເພິ່ນກໍປູກຄືກັນພີ່ນ້ອງ ກົກໝາກກອກນ້ຳແດ່ ກົກໝາກມ່ວງແດ່ ເພິ່ນປູກໄວ້ພີ່ນ້ອງເອີຍ. ໂຕກວ້າງເດ້ ເຮືອນຄົວເພິ່ນກໍໄດ້. ຕອນບໍ່ທັນກໍ່ກໍຄືວ່າບໍ່ກວ້າງປານໃດພີ່ນ້ອງ ບັດກໍ່ຂຶ້ນແລ້ວເຫັນຝັ່ງເຫັນຜາແລ້ວກໍກວ້າງຢູ່ພີ່ນ້ອງເອີຍ. ເພື່ອເພິ່ນປູກະເບື້ອງ ເພື່ອປູຫຍັງມັນກໍງາມຂຶ້ນເອງ. ຄ່ຳແລ້ວ ທາງນັ້ນກໍບໍ່ທັນພາກັນຢຸດງານ. ຊ່າງທາງນີ້ເພິ່ນກໍຫາກະເມືອແຫຼະພີ່ນ້ອງເອີຍ. ເທຄານກໍຫາກະບໍ່ທັນໄດ້ແຫ້ງຊ້ຳ ກະເມືອແຫຼະ. ທາງນັ້ນເພິ່ນມາເກັບເງິນຄ່າສີ ສີກັນໝ້ຽງ. ດອກໄຟຮຸ່ງແຫຼະ ເປີດດອກໄຟລະຄ່ຳເລີຍ. ໄຟໂຊລາເຊວບໍ່ທັນຮຸ່ງຄ່ຳສ່ຳນີ້. ໂອ້ ເພິ່ນເມືອແລ້ວ ເພິ່ນມາເກັບເງິນຄ່າສີກັນໝ້ຽງ ເພິ່ນຫາກເມືອແລ້ວ. ເກັບເງິນອັນຂອງແມ່ບິ້ງຫັ້ນພີ່ນ້ອງເອີຍ. ໂດຍ ຂ້ອຍແຮ່ງຄົນດຳແຕ່ເກົ່າເນາະ ເຂົ້າກ້ອງກໍແຮ່ງ ກ້ອງຂ້ອຍນະມັນຄາວດຽວກໍມືດ ມືດລົງໂລດໃດ໋. ຄັນເລັ່ງຂຶ້ນມັນຄືວ່າໝອກໂພດ. ໂດຍພີ່ນ້ອງ ຈັກແລ ຂ້ອຍກໍລືມແລ້ວ ເວົ້າໄປເລື້ອຍໆ ເວົ້າເລື່ອງຊ່າງ ຄ່າຊ່າງເນາະ. ຄ່າຊ່າງຫັ້ນ ຕັ້ງເສົາສາມເສົາ ເຮືອນຄົວຫ້ອງນ້ຳ. ໂດຍ ເສົາ 4 ແມັດ ແລ້ວກໍຈອດເຫຼັກ ແລ້ວກໍມຸງເບິດ ເບິດຄົບເຊັດ. ໂດຍ ລາຄາ 22,000 ພີ່ນ້ອງເອີຍ. ໂດຍ ບັດນີ້ຫັ້ນເພິ່ນມາກໍ່ໃໝ່ນີ້ຫັ້ນ ລາຄາ 18,000 18,000 ສະເພາະກໍ່ໄດ໋ພີ່ນ້ອງ ກໍ່ແລ້ວກະກັ້ນຫ້ອງນອນ. ໂດຍ ຄົບເຊັດເບິດເຮືອນ ແຕ່ວ່າບໍ່ໄດ້ໂບກ. ໂດຍ ກໍບໍ່ໄດ້ເຂົ້າບ້ານ ມີແຕ່ຕັ້ງວົງກົບຊື່ ໂດຍ 18,000 ພີ່ນ້ອງເອີຍ. ໂດຍ 18,000 ແຕ່ຖ້າວ່າໂບກກັບອັນນັ້ນຫັ້ນກະ 18,000 ຄືກັນ ເພາະວ່າຈ່າຍເປັນຊ່ວງເປັນຊ່ວງໄປນະ. ໂດຍ ສ່ຳກັນເນາະ ກໍ່ ໂດຍ ກໍ່ກັບໂບກສ່ຳກັນ ງວດລະ 18,000 ພີ່ນ້ອງເອີຍ. ຖ້າສົມມຸດຕໍ່ໄປກໍຄືຊິແມ່ນນັ້ນ ເພິ່ນເທພື້ນກໍຈັກຊິເທົ່າໃດຍັງບໍ່ຮູ້ເນາະໂຕນັ້ນ ເພາະວ່າເຮົາກໍຍັງບໍ່ທັນມີເງິນ ກໍເລີຍບໍ່ໄດ້ຖາມເພິ່ນພີ່ນ້ອງເອີຍ. ເອົາມາເຮັດຫຍັງນີ້ຫະ ເອົາມາທີລະຂັ້ນຕອນພີ່ນ້ອງເອີຍ. ໂດຍ ຖືວ່າໄດ້ສ່ຳນີ້ກໍດີໃຈແຮງ. ແມ່ນຫັ້ນແຫຼະ ມາເຫັນມື້ນີ້ກໍຄືບໜ້າໄປຫຼາຍເຕີບ ກໍດີໃຈແລ້ວພີ່ນ້ອງເອີຍ. ກໍຕັ້ງວົງກົບພີ່ນ້ອງ. ໂດຍ ແມ່ນ ເພິ່ນເທຄານໄວ້ແລ້ວເນາະ ມື້ອື່ນກໍມີແຕ່ເພິ່ນຕັ້ງວົງກົບຂຶ້ນແຫຼະພີ່ນ້ອງເອີຍ. ຢູ່ເຮົາກໍຍັງພາກັນຄາວຽກ ບ່າວພາມີກໍຫາກໍໄດ້ຢູ່ເບິ່ງເຮືອນມື້ນີ້ພີ່ນ້ອງເອີຍ. ໂດຍ ຈັ່ງໃດບ່າວພາມີກໍດີໃຈຫຼາຍເດີ ແມ່ໆ FC ເອີຍເນາະ ທີ່ບໍ່ປະບໍ່ຖິ້ມລູກຊາຍຜູ້ນີ້ເນາະ. ໂດຍ ລືມບໍ່ໄດ້ກໍທາງແມ່ບຸນທະວີ ໂດຍ ທາງອອສເຕຣເລຍພຸ້ນແຫຼະເນາະ. ໂດຍ ແລ້ວກໍແມ່ລັດ ແມ່ເລື່ອງເດີ ແມ່ບິ້ງ ພໍ່ເພັດ ໂດຍ ແມ່ແລ່ນ ພໍ່ວົງ ແມ່ນ້ອງ ແມ່ວົງເນາະ ແລະ ເບິດສູ່ຜູ້ສູ່ຄົນທີ່ວ່າບໍ່ປະບໍ່ຖິ້ມ ແລ້ວກໍ ໂດຍ ຂອບໃຈນຳພັກນຳແຮງໂຕເອງນຳ. ໂດຍ ຂອບໃຈນ້ອງແຫຼມ ຂອບໃຈນ້ອງເຂີຍນ້ອງສາວພີ່ນ້ອງ ໂດຍ ທີ່ວ່າຊ່ອຍບ່າວພາມີ. ໂດຍ ຄັນສະເພາະແຕ່ເຮົາກໍຄືຊິເຮັດຫຍັງກໍບໍ່ໄດ້ຫຼາຍປານນີ້ຫັ້ນນະ. ໂດຍ ແມ່ນແຫຼະ ຊ່ອຍກັນດ້ວຍເຫື່ອດ້ວຍແຮງພີ່ນ້ອງ. ກໍພາວະນາໃຫ້ໂຕເອງຢູ່ດີມີແຮງ ແລ້ວກໍ ໂດຍ ໃຫ້ປະສົບຜົນສຳເລັດເນາະພີ່ນ້ອງເນາະ. ຂອບໃຈ ໂດຍ ນຳພັກນຳແຮງເຈົ້າຂອງນຳ ທີ່ວ່າ ໂດຍ ອົດທົນສູ້ຊົນ ແລ້ວກໍພະຍາຍາມພີ່ນ້ອງເອີຍ. ໂດຍ ຈົນອັນເກັບຫ້າເກັບສິບພີ່ນ້ອງ ລາງເທື່ອຈົນມືດຈົນຄ່ຳກໍບໍ່ໄດ້ເຫັນເຮືອນ ລົງຄລິບກໍເພື່ອຊິໄດ້ແຕ່ລະມື້ນະພີ່ນ້ອງເອີຍ. ຢູ່ຫົນທາງພຸ້ນແຫຼະ ບ່ອນໃດບໍ່ມີສັນຍານກໍນັ່ງເຈົ້າຢູ່ຫົນທາງພຸ້ນໄດ໋ພີ່ນ້ອງ ເພື່ອຊິໄດ້ລົງຄລິບແຕ່ລະຄລິບ. ເກັບທີ່ໂຮມເທື່ອລະເລັກເທື່ອລະໜ້ອຍພີ່ນ້ອງເອີຍ. ມຸງໄປ ປົກໄວ້ນີ້ກໍບານປະຕູພີ່ນ້ອງເອີຍ. ບານ ອັນນີ້ຫັ້ນບານພີ່ນ້ອງເອີຍ. ປະຕູໃຫຍ່ ແລ້ວກໍວົງກົບບໍ່ ຫຼືໄປສັ່ງເພິ່ນມຸງປົກໄວ້. ນ້ອງເຂີຍເພິ່ນປົກໃຫ້ ປົກໄວ້ໂລດ ບໍ່ເປີດກໍໄດ້ດອກ ມັນກາງຄືນແລ້ວຢ້ານເພິ່ນຄ້ານມັນນັ້ນ. ແມ່ນ ມີແຕ່ພາກັນເອົາໄມ້ເຕັງເປັນຫວັກເປັນຫວັກໄວ້ພີ່ນ້ອງເອີຍ. ມີແຕ່ ວຽກຊ່ອຍທາງພຸ້ນກໍຍັງຊິຂັດແຕ່ບານພີ່ນ້ອງເອີຍ. ໂດຍ ມີແຕ່ຊິມາຂັດບານຊ່ອຍກັນ ຫາກແລ້ວວຽກກ່ອນແຫຼະເນາະ. ໄດ້ຍິນເພິ່ນບອກມາເນາະ ກໍມີຜູ້ໃຫຍ່ແມ່ດອນໃນບ້ານນີ້ ເພິ່ນກໍແນະນຳດີພີ່ນ້ອງເອີຍ. ໂດຍ ຖ້າວ່າຢາກທາສີໃຫ້ບານງາມກໍຕ້ອງຂັດ ເພິ່ນວ່າພີ່ນ້ອງ. ໂດຍ ແມ່ນຫັ້ນແຫຼະ. ເພາະວ່າເຮືອນເຮົາກໍເຮັດຢູ່ຕະຫຼອດໄປ ເຮົາກໍຢາກໃຫ້ງາມເນາະ. ໂດຍ ໂດຍ ຂັດແລ້ວມັນຊິລະອຽດພີ່ນ້ອງເອີຍ ເວລາທາສີມັນກໍ ຮູບນີ້ບໍ່ສະດຸດມືເລີຍ ຄັນເຮົາຂັດໄດ້ນະ. ໂດຍ ເຫຼື້ອມລິດໆໂລດແຫຼະ ກໍງາມແຫຼະພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ຊຸມເຮົານີ້ເດີພີ່ນ້ອງເດີເນາະ. ມີແຕ່ມື້ອື່ນກໍຊິພາກັນໄປແຕ່ເຊົ້າພີ່ນ້ອງ ໄປຂຶ້ນເຮືອນສາວສາພີ່ນ້ອງເອີຍ. ແມ່ນ ໄປຍ້າຍເຄື່ອງຍ້າຍຂອງຂຶ້ນຊ່ອຍເພິ່ນຫັ້ນແຫຼະພີ່ນ້ອງ. ໂດຍ ເພາະເພິ່ນໄດ້ບ່ອນຢູ່ບ່ອນເຊົາກໍກວ້າງເຕີບໄດ້ ໄປເບິ່ງບັດນີ້ຕໍ່ ໂດຍ ໂຕນັ້ນອອກ ມຸງກະເທີບອອກແລ້ວແຮງກວ້າງ ແມ່ນ ເຕີບແລ້ວນະ. ຢູ່ໄດ້ຢູ່ ຄັນອັນນັ້ນແທ້ໆ ຢູ່ໄດ້ຮອດສອງຄອບຄົວພຸ້ນໄດ໋ພີ່ນ້ອງ. ນອນທາງນອກຫັ້ນກໍໄດ້ ບ່ອນຕໍ່ອອກນະ. ແລ້ວ ແລ້ວມັນບໍ່ຕໍ່ອອກຫະ? ແລ້ວ ແລ້ວ ແຕ່ບໍ່ທັນໄດ້ຂັງ ແລ້ວແຕ່ເພິ່ນຊິຂັງວາງໃດ ເຮືອນຄົວ ໃຫ້ລາວນອນຢູ່ສາກ່ອນ ເພາະວ່າລູກລາວກໍຢາກນອນເຮືອນໃໝ່. ໂດຍ ນອນເຮືອນໃໝ່ກ່ອນ. ຖືວ່າໄດ້ສ່ຳນັ້ນກໍດີເນາະພີ່ນ້ອງເນາະ. ໂດຍ ໂດຍ ມື້ອື່ນບ່າວພາມີກໍຊິໄປທາງພຸ້ນແຫຼະ ເພາະວ່າກໍຍັງຄ້າງຄາກັນຢູ່ເລັກໆນ້ອຍໆເນາະພີ່ນ້ອງເນາະ ເງິນໄລ່ຫັ້ນໄລ່ນີ້ແດ່. ໂດຍ ເພາະວ່າມື້ນີ້ກໍບໍ່ໄດ້ໄປພີ່ນ້ອງເອີຍ. ໂດຍ ຊິລົງກໍລົງຄລິບເກົ່າຫັ້ນແຫຼະ ເພາະວ່າຍັງບໍ່ໄດ້ລົງແຕ່ວານນີ້. ມັນລົງບໍ່ໄດ້ບໍ່ວານນີ້? ແມ່ນ ເມືອເຮືອນແລ້ວບໍ່ມີສັນຍານ. ບໍ່ມີສັນຍານພີ່ນ້ອງ. ຄ່ຳນີ້ກໍເບິ່ງທາງຊ່າງເຮືອນແມ່ບິ້ງພົບເຮັດແດ່. ໂດຍ ແມ່ນຫັ້ນແຫຼະ. ແລ່ນມາຫາຊ່າງເຈົ້າຂອງນີ້ນຳ. ໂດຍ ກໍແບ່ງວຽກກັນໄປມາເນາະ. ແມ່ນຫັ້ນແຫຼະ ມື້ນີ້ເພິ່ນກໍໄປຊື້ຂອງຢູ່ຂອງກິນໃຫ້ຊ່າງແດ່ເນາະ. ແມ່ນ ເພິ່ນຢາກໄດ້ນັ້ນໄດ້ນີ້ ລາງເທື່ອພັດເພິ່ນຕິດຕໍ່ຫາ ພັດຢູ່ໄກກັນກໍຕ້ອງໄດ້ມາຄືເກົ່າຫັ້ນແຫຼະພີ່ນ້ອງ. ໂອ້ ເພິ່ນກໍບໍ່ໄດ້ຢຸດທາງນັ້ນກໍ ໂອ້ ໂດຍ ຍັງເຮັດລຸຍງານຕໍ່ ບຸກເນາະ ທາງນັ້ນກໍຈົນຄ່ຳຈົນມືດ. ເພິ່ນຢູ່ໃກ້ ທາງນີ້ພັດເພິ່ນຢູ່ໄກ ເພິ່ນກໍເມືອກ່ອນ. ແມ່ນ ອື່ນເພິ່ນມາໃໝ່ ທາງນີ້ເພິ່ນໃກ້ນີ້ ເພິ່ນກໍເຮັດໄປ ໂດຍ ມີຟືນມີໄຟຢູ່. ຂອບໃຈຫຼາຍໆເດີ ທາງສາວແຫຼມເນາະ ມາຊ່ອຍ. ໂດຍ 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 ບໍ່ໄດ້ມາຫຼາຍມື້ແຫຼະພີ່ນ້ອງ ມາມື້ນີ້ພັດວ່າຈົນໄດ້ຫຼາຍເຕີບເລີຍ ງາມເລີຍ ແປກຕາເລີຍ. ໂດຍ ແມ່ນເຮືອນຄົນອື່ນກໍກໍ່ແລ້ວແລ້ວທາງນັ້ນ ແຕ່ເຂົາບໍ່ທັນມຸງເນາະ ທາງນັ້ນກໍໄດ້. ໂດຍ ຊິຂຶ້ນຢູ່ກ່ອນກໍແມ່ເຖົ້າຄຳແລ້ວ ເປັນແມ່ໃຫຍ່ບ້ານກຸ່ມນີ້. ແມ່ນແຫຼະພີ່ນ້ອງເນາະ. ແມ່ເຖົ້າຄຳໄດ້ຢູ່ກ່ອນໝູ່ພີ່ນ້ອງ. ແມ່ນ ທາງອື່ນເພິ່ນກຳລັງມາເຮັດຄືກັນທາງແຖວນີ້. ເອົາ ຈັ່ງໃດກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ໂດຍ ຄ່ຳມືດເລີຍ ຂອບໃຈຫຼາຍໆເດີພີ່ນ້ອງເດີ ຝາກຊ່ອງແຫຼມນ້ອຍແດ່ເດີ. ໂດຍ ພີ່ນ້ອງ ຂອບໃຈຫຼາຍໆເດີ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ ຊ່ວຍເບິ່ງຊ່ວຍຊົມຄລິບໃຫ້ແດ່ ເປີດຖິ້ມໄວ້ກໍໄດ້ເດີພີ່ນ້ອງ. ມື້ນີ້ມາອັບເດດຖ່າຍເຮືອນບ່າວພາມີໃຫ້ເບິ່ງຮອບແລງພີ່ນ້ອງ ຫຼັງຈາກເຂົ້າມາແຕ່ທາງນອກພຸ້ນແຫຼະ ກໍເລີຍແວະເຂົ້າມາ ບໍ່ໄດ້ມາຫຼາຍມື້ເລີຍ ກໍມາຊ້ຳມື້ນີ້ມາຄອຍເບິ່ງ ມາເບິ່ງເພິ່ນວ່າໄດ້ຫຼາຍເຕີບແລ້ວ ຫຼາຍເຕີບແລ້ວ. ຄ່ຳມືດເລີຍ ຊິໄດ້ເມືອເຮືອນກ່ອນພີ່ນ້ອງ ເມືອຫາໜຶ້ງເຂົ້າໜຶ້ງນ້ຳກ່ອນ ສາວແຫຼມກໍໄດ້ ຄ່ຳເລີຍ ຢູ່ກັບໄມ້ເທວ ພໍ່ໄອ້ເທວເພິ່ນໄປວຽກ ເດິກພຸ້ນແຫຼະມາ ກໍເລີຍວ່າມາໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນກ່ອນ ສອງແມ່ລູກ. ເອົາ ເປັນຈັ່ງໃດກໍຂອບບຸນຂອບຄຸນເບິດທຸກທ່ານທີ່ມາໃຫ້ກຳລັງໃຈ. ສຳລັບຄລິບນີ້ກໍຂໍລາພໍ່ແມ່ພີ່ນ້ອງໄປກ່ອນເລີຍເດີພີ່ນ້ອງເດີ. ສະບາຍດີ.